ໂຕ ຫຼາຍເຕີບເດ້ພີ່ນ້ອງ ຊາຍນີ້ກໍເນາະ ຜູ້ ບັກຫຼາຍເລີຍພີ່ນ້ອງເອີຍ. ໂອ້ ບໍລິສັດເລີຍ. ໂອ້ ອັນນີ້ ເພິ່ນແຖມເສື້ອ ແຖມເສື້ອບໍ່? ເອີ ແມ່ນ. ອໍ ຂອບໃຈ ຂອບໃຈເດີ. ໂດຍ ທາງແຮ່ຊາຍເພິ່ນແຖມເສື້ອໃຫ້ທາງອ້າຍແກ້ວ. ເອົ້າ ຂອບໃຈເດີ. ພໍດີບໍ່? ພໍດີ ຫຼືວ່າຍາວ ຫຼືວ່າໃຫຍ່ ຫຼືວ່ານ້ອຍ ຫຼືວ່າຈັ່ງໃດ? ພໍດີ ພໍດີ. ໂດຍ ບໍ່ໃຫຍ່ບໍ່ນ້ອຍ ບໍ່ໃຫຍ່ບໍ່ນ້ອຍ ພໍດີເນາະ. ໄປຫາໜໍ່ໄມ້ເນາະ. ເສື້ອເຮັດວຽກເດ້ ບໍ່ແມ່ນຄົນເຮັດວຽກ ເສື້ອເຮັດວຽກ. ອີ່ຫຍັງກໍຄົບເບິດແລ້ວເນາະ ມີແຕ່ວ່າມື້ອື່ນນີ້ກຽມເຄື່ອງກຽມຂອງແມ່ນບໍ່? ໂດຍ ເຈົ້າຖາມຜູ້ໃຫຍ່ບ້ານເພິ່ນແລ້ວບໍ່? ຜູ້ເຖົ້າຜູ້ແກ່ເພິ່ນວ່າມື້ໃດຂຶ້ນ ຂຶ້ນມື້ໃດກໍໄດ້ບໍ່ ຫຼືວ່າແນວໃດ? ເພິ່ນວ່າໃຫ້ຂຶ້ນວັນອາທິດ. ອາທິດບໍ່? ໂດຍ ເຈົ້າໄປຖາມໃນບ້ານນີ້ ຫຼືວ່າບ້ານໃນພຸ້ນ? ບ້ານນີ້ກໍ ອໍ ບອກ ແລ້ວກໍທາງ ບ້ານນີ້ກໍໄດ້ຢູ່ເນາະ ເຂົາກໍບອກວ່າໃຫ້ຂຶ້ນວັນອາທິດຍາມ. ຂຶ້ນວັນອາທິດເນາະ ຊິໄດ້ຂຶ້ນວັນອາທິດນີ້ແຫຼະ. ແມ່ນໆ ມື້ນີ້ກໍວັນສຸກແມ່ນບໍ່? ໂດຍ ມື້ອື່ນວັນເສົາ ມື້ຮືເນາະພີ່ນ້ອງ ວັນອາທິດ. ມື້ອື່ນນີ້ຄືວ່າຊິກຽມເຄື່ອງກຽມຂອງເນາະ. ໂດຍ ຫາຊື້ນັ້ນຊື້ນີ້ພີ່ນ້ອງເອີຍເນາະ. ໂດຍ ອັນເປັນຈັ່ງໃດ ຖ້ວຍບ່ວງຖ້ວຍຊາມ ໝໍ້ແຫກແຕກກະໂປເຮົານີ້ ຄືວ່າຄົບແລ້ວບໍ່ເອື້ອຍ ຫຼືວ່າຈັ່ງໃດ? ກະມີ ນີ້ແຫຼະ ມີສອງໜ່ວຍນີ້ແຫຼະໝໍ້. ອໍ ເນາະພີ່ນ້ອງ ຕອນນີ້ກໍຄືອຸປະກອນຫ້ອງນ້ຳອີກຊິ້ນສ່ວນໜຶ່ງເນາະພີ່ນ້ອງ ກໍຄືແຮ່ຊາຍພີ່ນ້ອງເນາະ ຊາຍຫີນພີ່ນ້ອງເອີຍ ກໍມາຮອດຈອດເຖິງເປັນທີ່ລຽບຮ້ອຍພີ່ນ້ອງເນາະ. ໂອ້ ຖອກນີ້ເລີຍເນາະ ນີ້ເນາະ ພໍດີຮຽງຂ້າງກັນເລີຍພີ່ນ້ອງເອີຍ. ສະບາຍດີພໍ່ແມ່ພີ່ນ້ອງ ຕອນທ່ຽງໆເນາະພີ່ນ້ອງເນາະ. ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ຕອນທ່ຽງແລ້ວພີ່ນ້ອງ ຕອນນີ້ກໍທາງຊາຍເພິ່ນມາຮອດຈອດເຖິງ ຖອກເປັນທີ່ລຽບຮ້ອຍເນາະ. ບ່າວນ້ອຍຄິດວ່າອັນນີ້ຖອກບໍ່ໄດ້ເນາະ ຄິດວ່າເພິ່ນຊິຊວດລົງ ເວລາເພິ່ນນັ້ນແຕ່ງໃສ່ເນາະພີ່ນ້ອງ ເພິ່ນເຮັດໃສ່ ຫຼືວ່າຈັ່ງໃດ ຫຼືມານຳແບບເອງກໍບໍ່ຮູ້ຄືກັນເນາະ. ສາມາດຖອກຊາຍໄດ້ເລີຍພີ່ນ້ອງເນາະ. ໂອ້ ຄັກຢູ່ໄດ໋ພີ່ນ້ອງເນາະ ຖາກ ຍົກດ້າມແຫຼະເນາະພີ່ນ້ອງ ຍົກດ້າມລົງເລີຍ. ບ່າວນ້ອຍຄືບໍ່ເຄີຍເຫັນຈັກເທື່ອນະ ລົດຄັນນີ້ຖອກດ້າມເນາະພີ່ນ້ອງ ແຕ່ວ່າເພິ່ນແຕ່ງໃສ່ບໍ່ ຫຼືວ່າຈັ່ງໃດ ດຽວກໍຊິໄປສອບຖາມທາງເຈົ້າຂອງລົດເພິ່ນເນາະພີ່ນ້ອງເນາະ. ໂອ້ ໂຕ ຫຼາຍເຕີບເດ້ພີ່ນ້ອງ ຊາຍນີ້ກໍເນາະ ຜູ້ ບັກຫຼາຍເລີຍພີ່ນ້ອງເອີຍ ຫຼາຍເຕີບ ຫຼາຍເຕີບ. ຕອນນີ້ທາງເຈົ້າຂອງລົດເພິ່ນກຳລັງຈ່າຍເງິນເນາະພີ່ນ້ອງ ບ່າວພອນເພິ່ນກໍຈ່າຍເງິນໃຫ້ທາງເຈົ້າຂອງລົດເພິ່ນຢູ່ຕອນນີ້ເນາະ ເຈົ້າຂອງແຮ່ຊາຍເພິ່ນນັ້ນແຫຼະພີ່ນ້ອງເອີຍ. ໄດ້ພີ່ນ້ອງເອີຍ ລົດຄັນນີ້ກໍຖອກເລີຍ ບໍ່ວ່າຊິເປັນອັນ ສົມມຸດວ່າແກ່ດິນ ແກ່ຫີນ ແກ່ດິນ ດິນຈີ້ເນາະ ດິນຈີ້ກໍສາມາດຖອກໄດ້ເລີຍ ມັນແຂງ ແຕ່ດິນບລັອກຖອກບໍ່ໄດ້ພີ່ນ້ອງເອີຍ. ໂອ້ ສະບາຍດີເດີ. ສະບາຍດີ ສະບາຍດີ. ໂອ້ ອັນນີ້ລົດຄັນນີ້ຖອກດ້າມມາໄດ້ເອງບໍ່ ຫຼືວ່າເຈະໃສ່ແຕ່ງເອງ? ມາໂດຍເອງເລີຍ. ໂອ້ ມາໄດ້ເອງເລີຍເນາະ ບໍລິສັດ. ໂອ້ ບໍລິສັດເລີຍ. ໂອ້ ອັນນີ້ ເພິ່ນແຖມເສື້ອ ແຖມເສື້ອບໍ່? ແມ່ນ. ອໍ ຂອບໃຈ ຂອບໃຈເດີ. ໂດຍ ນີ້ບ່າວພອນ. ໂດຍ ສະບາຍດີບ່າວພອນ. ອັນນີ້ເສື້ອເພິ່ນແຖມໃຫ້ເພິ່ນນະ. ເອົາ ໃຫ້ອ້າຍແກ້ວນຸ່ງເນາະ ໃຫ້ອ້າຍແກ້ວນຸ່ງກໍໄດ້. ແມ່ນໆ ດຽວໄປໃຫ້ອ້າຍແກ້ວກ່ອນເນາະ. ເສື້ອເພິ່ນແຖມແຮ່ຊາຍແຫຼະເນາະ. ອັນຄືວ່າລູກຄ້າເດີມພີ່ນ້ອງເອີຍ ລູກຄ້າເດີມ ລູກຄ້າເດີມພີ່ນ້ອງເນາະ. ພີ່ນ້ອງເອີຍ ສະບາຍດີ ສະບາຍດີ ເບິດສູ່ຄົນສູ່ຄົນເດີ. ເມື່ອກີ້ນີ້ທາງແຮ່ຊາຍເພິ່ນແຖມເສື້ອໃຫ້ທາງອ້າຍແກ້ວ. ເອົ້າ ຂອບໃຈເດີ ໃຫ້ຢູ່ດີມີແຮງເດີ. ເບິ່ງດູ ລອງນຸ່ງເບິ່ງດູນະ. ແຖມເສື້ອ. ໂອ້ ບໍລິສັດແຮ່ຊາຍໂທ ແມ່ນ ໄດ້ເລີຍເພິ່ນວ່າ. ເບີໂທເພິ່ນກໍໄວ້ນີ້ເນາະ. ເບີໂທເພິ່ນປະໄວ້. ແມ່ນແຫຼະ ໃຜຢາກໄດ້ຕິດຕໍ່ແມ່ນມາຫາອ້າຍແກ້ວເລີຍເດີ. ຕິດຕໍ່ອ້າຍແກ້ວເລີຍ. ອ້າຍແກ້ວເປັນຜູ້ແຈກໃບບິນເນາະ ແຈກໃບປິວ. ເດ້ ໂອ້ ຮ້ານນ້ອຍນຳໂຊກ ຮ້ານນ້ອຍນຳໂຊກ ຂາຍເຄື່ອງກໍ່ສ້າງ ທຸກຊະນິດ ທຸກຊະນິດ. ຮັບຊື້ເຂົ້າເປືອກພ້ອມອີກບາດ. ໂອ້ ຮັບຊື້ເຂົ້າເປືອກພ້ອມ. ໂອ້ ອັນນີ້ຮັບ ໃນລາຄາສູງ. ອັນນີ້ໂຄສະນາໃຫ້ເຂົາເດ້ພີ່ນ້ອງເອີຍ ບໍ່ໄດ້ ໂຄສະນາໃຫ້ເພິ່ນ. ເອົາ ນຸ່ງ ນຸ່ງ ນຸ່ງເບິ່ງ ນຸ່ງເບິ່ງ. ເອົາ ນຸ່ງອີກ ນຸ່ງເລີຍ ຫຼືຮ້ອນບໍ່? ຢູ່ ຢູ່ ຮ້ອນ ຮ້ອນ ຮ້ອນ. ຮ້ອນກໍແກ້ເລີຍ. ຖ່າຍເລື້ອຍໆ ເບິ່ງປ້າຍເບິ່ງຫຍັງ ເບິ່ງທາງອັນກ່ອນ ເບິ່ງທາງໜ້າກ່ອນ. ພໍດີບໍ່? ພໍດີ ຫຼືວ່າຍາວ ຫຼືວ່າໃຫຍ່ ຫຼືວ່ານ້ອຍ ຫຼືວ່າຈັ່ງໃດ? ພໍດີ ພໍດີ. ໂດຍ ອໍ ພໍດີ ພໍດີ. ໂອເຄ ຖອດອອກບາດດຽວໄດ້ແລ້ວ ຊິ້ນສ່ວນແລ້ວບາດນີ້. ບໍ່ໃຫຍ່ບໍ່ນ້ອຍ ບໍ່ໃຫຍ່ບໍ່ນ້ອຍ ພໍດີເນາະ. ໄປຫາໜໍ່ໄມ້ເນາະ ເສື້ອເຮັດວຽກເດ້. ບໍ່ແມ່ນຄົນເຮັດວຽກ ເສື້ອເຮັດວຽກ. ຄັນເສື້ອເຮັດວຽກນີ້ບໍ່ຕ້ອງເມື່ອຍ ກໍຄົນເຮັດວຽກນີ້ຈະເມື່ອຍ. ໂອເຄ ໃຫ້ພັກຜ່ອນກ່ອນ ໃຫ້ເສື້ອພັກຜ່ອນ. ເຂົາເວົ້າວ່າ ອັນ ໂອ້ຍ ມື້ນີ້ໄປຫາຊື້ສົ່ງເຮັດວຽກ ເສື້ອເຮັດວຽກເນາະ ຄົນບໍ່ໄດ້ເຮັດວຽກ ໄດ້ເສື້ອບໍ່ໄດ້ເຮັດ ໄປກ່ອນໄປເລີຍ ໃຫ້ເສື້ອພັກຜ່ອນກ່ອນ ເສື້ອເມື່ອຍເນາະ ເສື້ອເຮັດວຽກເດ້ ເຮັດວຽກວັນມື້ວັນເວັນ ເສື້ອກໍໄດ້ ເອົ້າ ເອົາໄວ້ກ່ອນພີ່ນ້ອງເອີຍ ອ້າຍ ໂອ້ ທາງເອື້ອຍວັນເຮັດຫຍັງເດ້ ກະລຸກກະໝົມຢູ່ ສະບາຍດີເອື້ອຍວັນ ສະບາຍ ເຮັດຫຍັງເກາະ ສະບາຍດີ ໂດຍ ສະບາຍດີ ສຸບໜໍ່ໄມ້ອີກ ສຸບໜໍ່ໄມ້ອີກບໍ່ ລາບໜໍ່ໄມ້ອີກ ລາບໜໍ່ໄມ້ອີກແລ້ວພີ່ນ້ອງເອີຍ ລາບໜໍ່ໄມ້ ກ້ອຍໜໍ່ໄມ້ເນາະ ໂທ້ ຕອນນີ້ກໍເປັນເວລາຢູ່ທ່ຽງແລ້ວພີ່ນ້ອງເນາະ ທາງຊ່າງເພິ່ນກໍພັກຜ່ອນພີ່ນ້ອງເອີຍ ກິນເຂົ້າກິນນ້ຳ ຫຼືວ່າ ໂອ້ ລືມເບິ່ງເນາະ ເພິ່ນມ້າງອັນອອກໄປແລ້ວ ມ້າງອັນຫຼັກລ້ານອອກແລ້ວເນາະ ມ້າງຫຼັກລ້ານອອກເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ດຽວມາເບິ່ງອັນນີ້ກ່ອນພີ່ນ້ອງເອີຍ ໂອ້ ເປັດມາສຳຫຼວດກ່ອນແລ້ວເນາະນີ້ ແຂງແລ້ວບໍ່ນີ້ ຖ້າໄດ້ແຂງເນາະ ເປັດມາສຳຫຼວດເບິ່ງ ມາງອຍມາກ່ອນແລ້ວພີ່ນ້ອງເອີຍ ໂອ້ ແມ່ເຊັນ ແລ້ວເປັນທີ່ຮຽບຮ້ອຍແລ້ວເນາະ ມຸງຫຼັງຄາອັນນີ້ລະ ນີ້ເດ້ ສາຍຄາ ອັນບັນໄດຂຶ້ນເຮືອນພີ່ນ້ອງ ໂອ້ ມີປະຕູ ມີປະຕູມິຕິພ້ອມເນາະ ຮະ ຮຽບຮ້ອຍແລ້ວ ຮຽບຮ້ອຍແລ້ວບໍ່? ໂດຍ ໂອ້ ຖືວ່າງານເຈົ້ານີ້ຍັງແດ່ ເບິດແລ້ວບໍ່? ເບິດແລ້ວເດ້ ເບິດແລ້ວບໍ່? ແມ່ນ ໂອ້ ເບິດເປັນທີ່ຮຽບຮ້ອຍເນາະ ມີແຕ່ຊິມອບໃຫ້ຫົວໜ້າເຈົ້າຂອງເຮືອນ ແລ້ວ ແລ້ວ 150 ມື້ນີ້ຂຶ້ນ ເມື່ອວານນີ້ 50 59 ໂອ້ ແມ່ນບໍ່? ມື້ນີ້ ງານເຕັມຮ້ອຍ ງານເຕັມຮ້ອຍແລ້ວເນາະ ຮຽບຮ້ອຍແລ້ວ ເພິ່ນວ່າຮຽບຮ້ອຍ ມີປະຕູມິຕິພ້ອມເນາະ ໂດຍ ຊ່າງໃສ່ລະຫັດແນວໃດກໍປະຕູນີ້ ຈະໃສ່ລະຫັດແບບໃດນະ? ບໍ່ໄດ້ໃສ່ລະຫັດ ນັ້ນບໍ່? ປະຕູຣີໂມດເດ້ ປະຕູໄຟຟ້າ ໂອ້ ພີ່ນ້ອງເອີຍ ໃສ່ປະຕູຮຽບຮ້ອຍເນາະ ບາດນີ້ມາເບິ່ງກ່ອນ ໂອ້ ກັນໝາກັນແມວຂຶ້ນເນາະພີ່ນ້ອງ ຢ້ານແບ້ ແບ້ກໍສາມາດຂຶ້ນໄດ້ພີ່ນ້ອງເນາະ ສົມມຸດວ່າມັນໄຕ່ຂຶ້ນມານີ້ ສົມມຸດມີຂອງຢູ່ຂອງກິນມັນມາກິນອັນນີ້ເນາະ ຫຼືວ່າເຮົາໄວ້ແນວຕ່ຳ ມັນກໍຈະອາດຈະຄາບໄປຫຍັງໄປເນາະພີ່ນ້ອງເນາະ ສາເຫດທີ່ເຮັດປະຕູກໍດີໄປໜ້ອຍໜຶ່ງເນາະພີ່ນ້ອງເນາະ ແລ້ວຮຽບຮ້ອຍພີ່ນ້ອງເອີຍ ບາດນີ້ຫາຍຫ່ວງແລ້ວເນາະ. ເອົາ ເຂົ້າມາເບິ່ງເອື້ອຍວັນລາບໜໍ່ໄມ້ຕໍ່ພີ່ນ້ອງເອີຍ ບາດນີ້ ໂອ້ ກຳລັງຕົ້ມຍານາງຢູ່ ໂອ້ ກຳລັງຕົ້ມຍານາງຢູ່ ແມ່ນ ຍັງບໍ່ທັນໄດ້ລາບ ມື້ນີ້ເອົາສູດໃດ? ມື້ນີ້ສູດໃໝ່ບໍ່ ຫຼືສູດເກົ່າ? ກະວ່າມື້ນີ້ບໍ່ໄດ້ມີຫຍັງໃສ່ເນາະ ບໍ່ ບໍ່ມີຫຍັງໃສ່ ຂ້ອຍວ່າຄິດວ່າເນື້ອໄກ່ຊິບໍ່ໃສ່ກໍຢ່າ ເພາະວ່າເນື້ອໄກ່ມັນຈະພ້ຽນໜ້ອຍໜຶ່ງ ຂ້ອຍວ່າ ແມ່ນ ບໍ່ແຊບເນາະ ແມ່ນໆ ບໍ່ຢາກປານໃດ ຊຸບແຕ່ໜໍ່ໄມ້ນີ້ແຊບທີ່ສຸດ ແກງຄືກັນນີ້ ແກງໃສ່ຫຼາຍກໍຢາກພ້ຽນ ເພາະວ່າ ຄົນນ້ອຍເພິ່ນມາແລ້ວ ໂອ້ ສະບາຍດີຄົນນ້ອຍ ສະບາຍດີລູກ ສະບາຍດີລູກຫຼະ ປ້າ ມາຫຍັງ ທັງໜ້າທັງຕາມີແຕ່ນ້ຳພີ່ນ້ອງເອີຍ ນ້ຳຕາ ເພິ່ນໄຫ້ກິນ ລູກເພິ່ນຫາກະຕື່ນເດ້ ແມ່ນ ທຸກຄົນຕ້ອງໄຫ້ຫາພໍ່ຫາແມ່ພີ່ນ້ອງເອີຍ ກະຕື່ນ ກິນໝາກມ່ວງພີ່ນ້ອງເອີຍ ໂທ ແດດອັນນີ້ເນາະ ມື້ນີ້ຄືແດດວ່າມື້ນີ້ເນາະ ແດດ ມື້ວານນີ້ກະແດດ ຫາກມີຂີ້ເມກຢູ່ ຢາກແບບວ່າເທິງຟ້າຍັງຕ່ຳຢູ່ເນາະ ເທິງຟ້າຍັງຕ່ຳ ດຽວຍັງຊິຕົກຢູ່ ເບິ່ງຄິດວ່າ ເອື້ອຍວັນຈະໄປຫາເຫັດເບິ່ງຢູ່ບໍ່? ເຈົ້າເລາະເບິ່ງຢູ່ບໍ່ ເຫັດເປັນຈັ່ງໃດ? ຂ້ອຍເລາະເບິ່ງຢູ່ມື້ກີ້ນີ້ບໍ່ເຫັນ ບໍ່ເຫັນ ມີຄົນຫາຢູ່ບໍ່? ມີຄົນບອກ ແຕ່ວ່າກໍບໍ່ເຫັນຄົນໄປຫາ ແຕ່ມື້ນັ້ນເຂົາໄປ ຫຼືວ່າເຂດເຮົາບໍ່ທັນອອກບໍ່? ເຂດນີ້ເນາະ ຫຼືວ່າຈັ່ງໃດ? ໄດ້ຍິນບໍ່ສັນຍາຄືວ່າມັນອອກແຖວບ້ານອາເບີຍບໍ່? ແຖວບ່ອນອາເບີຍຢູ່ພຸ້ນ ອໍ ຕິ ແມ່ນໆ ບ່ອນເຮືອນນັ້ນນະ ເຫັດອີ່ຫຍັງ? ເຫັດລະໂງກຕິບໍ? ອໍ ເຫັດລະໂງກຕິ ແມ່ນ ຢ້ານຝົນຕົກດຸເດ້ທາງເທິງ ອັນນີ້ກໍແຕ່ຕົກມື້ນັ້ນກໍໄປຫາເລາະເບິ່ງບໍ່ເຫັນເຫັດຫຍັງອອກ ແກງເຫັດລະໂງກນີ້ຊິບໍ່ເບື່ອເທົ່າເຫັດປວກ ເຫັດປວກຢາກເບື່ອໄວ ແມ່ນ ເຫັດລະໂງກນີ້ ໂອ້ ທັງໜຶ້ງເຫັດແຈ່ວ ໜຶ້ງ ຕົ້ມເນາະ ເຮັດໄດ້ກໍແຊບ ແຊບ ໜຶ້ງຈ້ຳແຈ່ວໝາກນາວ ຈ້ຳແຈ່ວປາແດກໝາກນາວ ປາແດກສົດໆເລີຍເດ້ ແດກເປັນຕອນເນາະ ຄົນອີສານບໍ່ ຫຼືວ່າຄົນລາວພີ່ນ້ອງເອີຍ ມັກກິນປາແດກເດ້ ປາແດກບໍ່ສຸກເດ້ ປາແດກດິບ ຄືຂ້ອຍຄືກັນເດ້ ຂາດປາແດກບໍ່ໄດ້ເດ້ ຄັນບໍ່ມີປາແດກແລ້ວມັນກິນບໍ່ໄດ້ ບໍ່ແຊບ ຄົນນ້ອຍເພິ່ນຍັງອາລົມຄ້າງຢູ່ພີ່ນ້ອງເນາະ ເພິ່ນຍັງບໍ່ຊື່ນ ໄປຊ່ວຍໜ້າຊ່ວຍຕານີ້ອາດຊິຊື່ນເດ້ ບາງທີກໍອາບນ້ຳບໍ່ ຫຼືວ່າຈັ່ງໃດ ຊ່ວງວາບເລີຍນີ້ ອາລົມຍັງຄ້າງຢູ່ພີ່ນ້ອງ ເພິ່ນຈັກເພິ່ນພັນຫຍັງພັນຢາກໍບໍ່ຮູ້ກັນ ບໍ່ເປັນຫຍັງ ບໍ່ເປັນຫຍັງ ດຽວຖ້າທາງເອື້ອຍວັນເພິ່ນປຸງກ່ອນພີ່ນ້ອງເນາະ ທາງແມ່ອາເບີຍເພິ່ນໄປໃສເດ້ມື້ນີ້ເນາະ? ໄປດຳນາ. ໂອ້ ໄປດຳນາບໍ່? ດຳນາຮັບຈ້າງຫຼືຊ່ອຍຄົນຫຼືຈັ່ງໃດ? ເພິ່ນໄປເຮັດຊ່ອຍນ້ອງເພິ່ນ. ອໍ ຊ່ອຍພີ່ນ້ອງ. ແມ່ນ. ອໍ ໂອເຄ ພີ່ນ້ອງເນາະ. ໄປດຳນາແລ້ວ. ອາເບີຍເດ້ຊະ ເບີຍເພິ່ນຢູ່ນີ້ບໍ່? ອໍ ສົງໄສເພິ່ນຢູ່ເຮືອນອາເບີຍເພິ່ນເນາະ. ອ່ະເນາະ ພີ່ນ້ອງ ຕອນນີ້ກໍຄືວ່າເຮືອນຊານບ້ານຊ່ອງທາງເອື້ອຍວັນ ຫຼືວ່າອ້າຍແກ້ວເພິ່ນກໍສຳເລັດເສັດສິ້ນມື້ນີ້ເນາະ. ບໍ່ໄດ້ມີຫຍັງຕິບັດນີ້ເນາະ. ອີ່ຫຍັງກໍຄົບເບິດແລ້ວເນາະ ມີແຕ່ວ່າມື້ອື່ນນີ້ກຽມເຄື່ອງກຽມຂອງແມ່ນບໍ່? ໂດຍ. ເຈົ້າຖາມຜູ້ໃຫຍ່ບ້ານເພິ່ນແລ້ວບໍ່? ຜູ້ເຖົ້າຜູ້ແກ່ເພິ່ນວ່າມື້ໃດຂຶ້ນ ຂຶ້ນມື້ໃດກໍໄດ້ບໍ່ ຫຼືວ່າແນວໃດ? ເພິ່ນວ່າໃຫ້ຂຶ້ນວັນອາທິດ. ອາທິດບໍ່? ໂດຍ. ເຈົ້າໄປຖາມໃນບ້ານນີ້ ຫຼືວ່າບ້ານໃນພຸ້ນ? ບ້ານນີ້ກໍ ອໍ ບອກ ແລ້ວກໍທາງ ບ້ານນີ້ກໍໄດ້ຢູ່ເນາະ. ເຂົາກໍບອກວ່າໃຫ້ຂຶ້ນວັນອາທິດຍາມ. ຂຶ້ນວັນອາທິດເນາະ. ຊິໄດ້ຂຶ້ນວັນອາທິດນີ້ແຫຼະ. ແມ່ນໆ ມື້ນີ້ກໍວັນສຸກແມ່ນບໍ່? ໂດຍ. ມື້ອື່ນວັນເສົາ ມື້ຮືເນາະພີ່ນ້ອງ ວັນອາທິດ. ມື້ອື່ນນີ້ຄືວ່າຊິກຽມເຄື່ອງກຽມຂອງເນາະ. ໂດຍ. ຫາຊື້ນັ້ນຊື້ນີ້ພີ່ນ້ອງເອີຍເນາະ. ໂດຍ. ອັນເປັນຈັ່ງໃດ ຖ້ວຍບ່ວງຖ້ວຍຊາມ ໝໍ້ແຫກແຕກກະໂປເຮົານີ້ ຄືວ່າຄົບແລ້ວບໍ່ເອື້ອຍ ຫຼືວ່າຈັ່ງໃດ? ກະມີນີ້ແຫຼະ ມີສອງໜ່ວຍນີ້ແຫຼະໝໍ້. ອໍ ເອື້ອຍຄິດວ່າຊິເຮັດກິນຫຍັງແດ່? ເອົາ ເຮົາຊິເຮັດນ້ຳເຂົ້າປຸ້ນ. ອໍ ເຮັດນ້ຳເຂົ້າປຸ້ນບໍ່? ໂດຍ. ໂດຍ ໂດຍ ໂດຍ. ແລ້ວກະມີປາ ເພາະວ່າມີເຂົ້າປຸ້ນຕ້ອງມີລາບ. ອໍ ເພື່ອນ ລາບ ເພິ່ນວ່າລາບອີ່ຫຍັງກໍໄດ້. ອໍ ທາງແມ່ເພິ່ນຖາມແລ້ວບໍ່? ແມ່ ໂດຍ ແມ່ເພິ່ນມາບອກແລ້ວບໍ່? ໂດຍ. ໃຫ້ເຮັດເຂົ້າປຸ້ນເນາະ. ໂດຍ. ເຮັດເຂົ້າປຸ້ນແລ້ວກໍລາບ ມີລາບມີກ້ອຍນຳເພິ່ນວ່າ. ແມ່ນໆ ຕ້ອງຂຶ້ນເຮືອນຕ້ອງມີລາບມີກ້ອຍ. ແລ້ວກໍຊື້ໝໍລະໝອກໝໍລະໄມ້ ແລະໃສ່ກະໂຕກ ອໍ ແລ້ວກໍກະໂຕກສູງ. ໂດຍ ໂດຍ. ກະໂຕກສູງ ເຂົາຊິໃສ່ໄອ້ອັນນັ້ນເດ້ ຜູກຄໍຕໍ່ແຂນ. ອໍ ເຮົາສາມາດຜູກຄໍຕໍ່ແຂນໄດ້ເນາະ. ໂດຍ ໄດ້. ມີໄກ່ສອງໂຕ. ໂອ້ ໄກ່ຂວັນໄດ້ເນາະ. ໂດຍ. ເຮັດ ແລ້ວກໍມີກ້ວຍສອງຫວີ. ແລ້ວກໍໝາກໝໍລະໝອກໝໍລະໄມ້ນີ້ແຫຼະ. ຫຶ ເອົາເປັນຫວີບໍ່ ຫຼືເປັນເຄືອ ຫຼືແນວໃດ? ເອົາເປັນຫວີ. ເປັນຫວີນະ. ໂດຍ. ຄື ເປັນຫວີຫັ້ນແຫຼະເນາະ. ໂດຍ. ໃສ່ກະໂຕກເຂົ້າຫັ້ນແຫຼະ. ແລ້ວເພິ່ນກໍຊິມາເອີ້ນຂວັນເອີ້ນຫຍັງນະ. ມີຜູ້ເຖົ້າຜູ້ແກ່ມາສູດໄດ້ເນາະ. ໂດຍ. ຢູ່ໃນບ້ານນີ້ກໍມີຕິເນາະ. ມີ. ພີ່ນ້ອງເອີຍ ມີຜູ້ເຖົ້າຜູ້ແກ່ເພິ່ນເປັນລ່າມຫັ້ນແຫຼະເນາະ ເປັນຫຍັງກໍ ໂດຍ ເພິ່ນເອີ້ນ ເປັນໝໍນັ້ນໝໍນີ້ແຫຼະ ໂດຍ ໝໍສູດ. ໝໍສູດ. ໝໍສູດ ຈັກຊິວ່າແນວໃດເນາະພີ່ນ້ອງ ໝໍສູດໝໍສີດໄປລະ. ໂດຍ. ມີແຕ່ຕຽມການເພິ່ນເນາະ. ໂດຍ. ໝໍ້ເຮັດເຂົ້າປຸ້ນນີ້ ຊ່ຳນີ້ບໍ່ພໍບໍ່? ມັນນ້ອຍ ບໍ່ພໍແລ້ວ ໝໍ້ນ້ອຍເນາະ. ມັນນ້ອຍໂພດເນາະ. ໂດຍ. ເຮັດ ເພາະວ່າຄົນຫຼາຍແດ່. ຄົນຫຼາຍເນາະ. ບອກ ເພິ່ນວ່າໃຫ້ບອກຄົນຫຼາຍໆເນາະ ໂອ້ ກໍຊິບອກ. ມາຮ່ວມແລ້ວກໍມາຍິນດີເນາະ. ໂດຍ. ທາງຊາວບ້ານເພິ່ນຫັ້ນແຫຼະ ເພິ່ນວ່າມາຍິນດີຂຶ້ນເຮືອນໃໝ່ບ້ານໃໝ່ ທາງຄອບຄົວອ້າຍແກ້ວ ພີ່ນ້ອງເອີຍ ກໍຍັງອີກ 2 ວັນ ຫຼື 2 ມື້ນີ້ແຫຼະເນາະ. ໂດຍ. ມື້ອື່ນກໍຄືວ່າຕຽມການຊື້ເຄື່ອງມາຕຽມການເຮັດກິນ ພີ່ນ້ອງເນາະ. ໂດຍ. ກໍພຸ້ນແຫຼະ ພີ່ນ້ອງເນາະ ກໍຖ້າເບິ່ງບັນຍາກາດມື້ອື່ນມື້ຮື ພີ່ນ້ອງເອີຍ. ໂດຍ. ມາຮ່ວມແຮງຮ່ວມໃຈນຳກັນ ພີ່ນ້ອງເນາະ. ໂດຍ. ບ້ານໄມ້ ພີ່ນ້ອງເອີຍ. ຕົ້ນໝາກສັງເນາະ ພີ່ນ້ອງ ທາງອ້າຍແກ້ວເພິ່ນມາໃສ່ໃບ ອັນ ໃສ່ຊຸບໜໍ່ໄມ້ເນາະ ອ້າຍແກ້ວ. ໂດຍ ໃບໝາກສັງ. ແຊບໄດ໋ ພີ່ນ້ອງ ໃສ່ໃບໝາກສັງນີ້ເດ້ ຕົ້ນມັນກໍ ພີ່ນ້ອງເນາະ ກໍບໍ່ໃຫຍ່ບໍ່ນ້ອຍ ພໍດີຊ່ຳນະ ບໍ່ຕ້ອງດຸດຖິ້ມໄດ້ແບບນີ້ເນາະ. ໂດຍ. ດຸດບໍ່ໄດ້ເດ້ນີ້ ຂອງຢູ່ຂອງກິນຄືກັນເດ້ນີ້. ໃສ່ຫຍັງແຊບ? ໃສ່ ໃສ່ຫຍັງແຊບ? ປີ້ງໃສ່ ປີ້ງໃສ່ ເຂົາຊິປຸງ. ເນາະ ພີ່ນ້ອງ ຕອນນີ້ກໍປຸງ ຂັ້ນຕອນປຸງເລີຍ ພີ່ນ້ອງ. ມາ ບາດປຸງເລີຍ ບໍ່ຕ້ອງລ້າງດອກ ມັນນ້ຳຝົນລ້າງອອກເບິດແລ້ວ. ໃສ່ໃບບັກສັງ ພີ່ນ້ອງເອີຍ ໃສ່ລາບໜໍ່ໄມ້. ໃສ່ ແຊບຫຼາຍ ກົມຫຼົ່ນໝົດ. ນີ້ນ້ຳອັນນີ້ອ່ະ. ນີ້ນ້ຳລູກ ນີ້ນ້ຳຜົນລະໄມ້ ມາຊິເປີດໃຫ້. ອໍ ນ້ຳກະຫຼາຍ ໃບໝາກສັງ. ໂດຍ. ອໍ ຫອມກຸ້ມເລີຍ ພີ່ນ້ອງເອີຍ ຫອມຂຶ້ນມາແລ້ວ. ອ່ະເນາະ ພີ່ນ້ອງ ຕອນນີ້ກໍຖືວ່າເຮືອນຊານບ້ານຊ່ອງອ້າຍແກ້ວເພິ່ນກໍສຳເລັດເສັດສິ້ນເນາະ ເຫຼືອແຕ່ດຸດດິນກັບຫ້ອງນ້ຳ ພີ່ນ້ອງເນາະ ບາດນີ້ເນາະ. ກໍບໍ່ຮູ້ວ່າຊ່າງເພິ່ນຊິປະສານງານຕໍ່ບໍ່ ຫຼືວ່າຊິສ້າງໃໝ່ສ້າງເກົ່າ ກໍວ່າກັນໄປ. ດຽວພົບພໍ້ກັນ EP ໜ້າເນາະ. ມື້ອື່ນມື້ຮືນີ້ກໍຂຶ້ນເຮືອນອ້າຍແກ້ວເປັນທີ່ຮຽບຮ້ອຍ ພີ່ນ້ອງເນາະ. ກຽມການມື້ອື່ນ ຕອນນີ້ກໍຖືວ່າທາງອ້າຍແກ້ວເພິ່ນກໍເຮັດຢູ່ເຮັດກິນໃຫ້ທາງຊ່າງເພິ່ນກ່ອນເມືອພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ FC ທຸກໆທ່ານເນາະພີ່ນ້ອງ ທີ່ເຂົ້າມາເປັນກຳລັງໃຈໃຫ້ ມາຊ່ວຍເຫຼືອແຕ່ລະຄອບລະຄົວເນາະພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ເພິ່ນອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ ທາງ FC ຜູ້ໃຫຍ່ໃຈດີ ຈົ່ງມີແຕ່ສຸຂະພາບເຂັ້ມແຂງເບິດສູ່ຄູ່ສູ່ຄົນ. ໄປແລ້ວ ສະບາຍດີພີ່ນ້ອງ ສະບາຍດີ.